ເຢ້ ດອກຊາກຸຣະບານແລ້ວທຸກຄົນ. ນີ້ແມ່ນດອກຊາກຸຣະສີຂາວທຸກຄົນ. ດອກຊາກຸຣະເປັນດອກໄມ້ທີ່ບອບບາງ. ດອກຊາກຸຣະເປັນດອກໄມ້ທີ່ບານໄວແລ້ວຫຼົ່ນໄວ. ຖ້າບານຖືກຊ່ວງຝົນຕົກ ຫຼືຟ້າລົມແຮງກໍຈະຫຼົ່ນໝົດ.ບາງປີກໍຈະບໍ່ເຫັນຊາກຸຣະເລີຍ. ປີນີ້ໂຊກດີ ມື້ສຸດທ້າຍຂອງອາທິດ ພໍດີອາກາດເປັນໃຈ ແດດຫາຍໜ້ອຍໜຶ່ງ ແລ້ວກໍມີບົດ. ແລ້ວກໍຍັງໂຊກດີທີ່ເຮົາໄດ້ເຫັນຊາກຸຣະ. ຊາກຸຣະຫຼັງຝົນກໍຈະປະມານນີ້ລະເນາະ. ຝົນຕົກຮຳ ສີກໍຢາກເສົ້າໆໜ້ອຍໜຶ່ງ.ຖ້າໝົດອາທິດນີ້ກໍບໍ່ເຫັນອີກແລ້ວ. ອາທິດໜ້າກໍອາດຈະບົ່ງໃບ. ແຕ່ລະເຂດຊາກຸຣະຈະບານບໍ່ຄືກັນ. ບາງເຂດອຸ່ນກໍບານໄວ, ບາງເຂດອາກາດໜາວກໍບານຊ້າ. ແຕ່ກໍດີໃຈທີ່ຍັງໄດ້ເຫັນຊາກຸຣະ. ສວນຢູ່ບ່ອນນີ້ຄືເປັນສວນທີ່ກວ້າງແຮງ ຈະມີຊາກຸຣະປູກຢູ່ສອງຟາກທາງ ຕົ້ນຕ່ຳໆ ຖ່າຍຮູບພໍດີງາມ. ພາກັນມານັ່ງກິນເຫຼົ້າກິນເບຍ ຢູ່ກ້ອງຊາກຸຣະ. ນີ້ກໍແມ່ນຄວາມສຸກອີກແບບໜຶ່ງຂອງຄົນຍີ່ປຸ່ນ. ດຽວເຮົາໄປຍ່າງເລາະເບິ່ງນຳກັນ. ຫຼາຍຫຼາຍວ່າເນາະ. ຊາກຸຣະຫຼັງຝົນທຸກຄົນເອີຍ ຊາກຸຣະຫຼັງຝົນ ສີຢາກເສົ້າໆແດ່ ບໍ່ຂາວ ບໍ່ຊື່ນຄືຕອນຝົນບໍ່ທັນຕົກນະ.